ໜັງສືສະແດງຄວາມຂອບໃຈ. ພວກຂ້າພະເຈົ້າ, ຄອບຄົວ ພົມມະສິນ, ຄອບຄົວ ໄຊປັນຍາ, ຄອບຄົວ ພົມສົມບັດ, ຄອບຄົວ ພົມດຳດວນ, ຄອບຄົວ ທຳມະວົງ, ຄອບຄົວ ຈັນທະມີໄຊ, ຄອບຄົວ ໄຊຍະບຸນ, ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງລົ້ນເຫຼືອມາຍັງຍາດຕິພີ່ນ້ອງ, ເພື່ອນມິດສະຫາຍທັງຢູ່ໃກ້ ແລະ ໄກ ທີ່ໄດ້ຮ່ວມອົບອຸ່ນ, ແບ່ງເບົາຄວາມທຸກໂສກ ແລະ ໃຫ້ການຊ່ວຍເຫຼືອດ້ານວັດຖຸ ແລະ ຈິດໃຈ ໃນການຊາປະນະກິດສົບແມ່ເຖົ້ານ້ອຍ, ແມ່ເຖົ້ານາລອງ ຢູ່ທີ່ບ້ານນອງ, ເຂດພັນ, ເມືອງແປກ, ແຂວງຊຽງຂວາງ, ຜູ້ເປັນແມ່, ເປັນແມ່ເຖົ້າຂອງພວກຂ້າພະເຈົ້າ ໄດ້ສຳເລັດລຸລ່ວງໄປດ້ວຍດີ. ພວກຂ້າພະເຈົ້າຂໍຈາລຶກບຸນຄຸນ ແລະ ອວຍພອນໄຊອັນປະເສີດມາຍັງບັນດາທ່ານ, ຈົ່ງມີສຸຂະພາບແຂງແຮງ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ, ປະສົບຜົນສຳເລັດໃນໜ້າທີ່ວຽກງານຂອງບັນດາທ່ານທຸກປະການ.